ໂຕ ໄປໃສນີ້? ກຸງເທບ. ກຸງເທບ. ອະນາໄມຄັກແທ້. ບໍ່ໄຫວແລ້ວ. ຢູ່ບໍ່ໄດ້ແລ້ວ. ສູ້ຢູ່ເມືອງໄທບໍ່? ຊິຢູ່ເມືອງກຸງກ່ອນ. ເມືອງກຸງບໍ່? ໂອ້ ໂຕໃຫຍ່ເຕີບໜຶ່ງເດ້ພີ່ນ້ອງ ກະເປົານີ້ບໍ່ແມ່ນເລັກໆເດ້ນີ້ຮະ. ໃສ ໃສ ຈື່ລະຫັດບໍ່? ເປັນແນວຢາກເອົາໄປພຸ້ນ ເດັກມາຍາກ ຍັງອຸປະກອນນີ້ ນີ້ໂດນ ຍັງເອົາ ໝູ່ກໍໃຫ້ເອົາໂດນໄປບິນນີ້ເດີ ວ່າຊັ້ນ ເອົາໄປ ຕຽມພ້ອມພີ່ນ້ອງເອີຍ ມີໂດນ ມີເຄື່ອງອຸປະກອນນັ້ນອີກ. ເອົາ ຕັ້ງໄວ້ ຕັ້ງໄວ້ ເອົາ ນັ່ງລົມກັນໜ້ອຍໜຶ່ງພີ່ນ້ອງເນາະ. ບອກເພິ່ນແລ້ວບໍ່ ຊິໄປໃສ? ໂດຍ ບອກເພິ່ນແລ້ວ. ໄປໃສ ກຸງເທບ? ບໍ່ແມ່ນ. ຍັງໃສ ອຸດອນ? ບໍ່ແມ່ນ. ສີສະເກດ? ໂອ້ຍ ໄກແລ້ວ ເຈົ້າຊິໄປຮອດໄທແລ້ວບັດນີ້. ໂອ້ຍ ພີ່ນ້ອງເອີຍ ກໍຄືຊິເອົາ ບ່າວປະໄຊກັບສາວເບວ ກໍຄືຈະໄດ້ໄປທ່ຽວຢູ່ທີ່ປາກເຊເດີພີ່ນ້ອງເດີ ປາກເຊລາວໃຕ້ແຫຼະພີ່ນ້ອງ. ໂອ້ຍ ອີລຸງຕຸງນັງ ພີ່ນ້ອງເອີຍ ຈັກຫຍັງຈັກຢ່າງ ຈັກແພ ຈັກເສື້ອ ຈັກເຄື່ອງໃຊ້ສ່ວນຕົວ ພີ່ນ້ອງເອີຍ. ເອົ້າ ໂດຍ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວເດີພີ່ນ້ອງເດີ. ມື້ນີ້ກະເປີດຄລິບມາກະສີຄ່ຳໆແດ່ແຫຼະພີ່ນ້ອງເອີຍ ເພາະວ່າມື້ນີ້ສາວເບວບໍ່ໄດ້ໄປຖ່າຍຄລິບນຳບ່າວປະໄຊພີ່ນ້ອງເອີຍ ຫາຍໜ້າຫາຍຕາໄປເປັນມື້ຫັ້ນແຫຼະພີ່ນ້ອງເອີຍ. ຫາກະມີເວລາລົງຄລິບພີ່ນ້ອງເອີຍ. ຫຍັງນະ ກະເຫັນເຄື່ອງຢູ່ນີ້ກະອາດຊິແປກຫູແປກຕາແດ່ເດີພີ່ນ້ອງເດີ ກະຍຸງອີລຸງຕຸງນັງນີ້ແຫຼະພີ່ນ້ອງເອີຍ. ໃສ່ກະເປົາບ່າວປະໄຊ ເປົາກ່ອນພີ່ນ້ອງ ມາບໍ່? ຊຶບ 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 ໂຕ ໄປໃສນີ້? ກຸງເທບ. ກຸງເທບ. ອະນາໄມຄັກແທ້. ບໍ່ໄຫວແລ້ວ. ໂອ້ ຢູ່ບໍ່ໄດ້ແລ້ວ. ສູ້ຢູ່ເມືອງໄທບໍ່? ຊິຢູ່ເມືອງກຸງກ່ອນ. ເມືອງກຸງບໍ່? ໂອ້ ໂຕໃຫຍ່ເຕີບໜຶ່ງເດ້ພີ່ນ້ອງ ກະເປົານີ້ບໍ່ແມ່ນເລັກໆເດ້ນີ້ຮະ. ໃສ ໃສ ຈື່ລະຫັດບໍ່? ເອົາ ໄດ້ບໍ່? ໃສ່ ນະ ຈັບໃສ່ແນວໃດ? ກຽມໃສ່ເຄື່ອງ ດຽວຂ້ອຍຈັບໃສ່ເອງກໍໄດ້ ບໍ່ເປັນຫຍັງ. ຕົວໃດຊິໃສ່ນຳຫຼັງກໍ ເອົາໄວ້ທາງເທິງ. ຕົວໃດໃສ່ກ່ອນ ເອົາໄວ້ກ່ອນ. ໂດຍ ຕົວໃດໃສ່ນຳຫຼັງ ຈັດເທື່ອເລັກເທື່ອນ້ອຍກ່ອນ ຄົ້ນອອກມາກ່ອນພີ່ນ້ອງເອີຍ. ຊຸດນອນ ເອົາໄປສອງຊຸດ ພໍຢູ່ບໍ່ເນາະ? ຊຸດນອນໄປສອງຊຸດນີ້ ແລ້ວກະເສື້ອ ສອງຄືນ ໄປເອົາເຄື່ອງຂ້ອຍກ່ອນ. 3 ມື້ 2 ຄືນບໍ່? ໂອ້ ຢ່າໄດ້ ຢ່າຂາດເດ້ ຫາກໍຊື້ໃໝ່ຊ້ຳ. ເບິ່ງ ເອົາໄປຈັກຊຸດ ບໍ່ໄດ້ນັບຊ້ຳເດີພີ່ນ້ອງເອີຍ ຈັບມາ ຈັບມາໂລດ. ຈັກກະເປົາເພິ່ນພໍຫຼືບໍ່ໄດ໋ ຈັບມາ ຈັບມາແບບນີ້. ມັນຄຽງໆກັນພີ່ນ້ອງເອີຍ. ຈຳເປັນໃສ່ນີ້. ໂທ ຖົງໜຶ່ງພີ່ນ້ອງເອີຍ ຖົງສຸດທ້າຍ ຍັງບໍ່ແມ່ນຖົງສຸດທ້າຍແມ່ນພີ່ນ້ອງເອີຍ ຍັງມີຖົງເຄື່ອງສຳອາງອີກຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ. ອັນນີ້ໃສ່ເດ້ເນາະ. ຫື? ປະໃນຖົງຢາງໃຫ້ຫິ້ວເອົາ. ຊິຫິ້ວເອົາບໍ່? ເຕັມໄດ້ສ່ຳນັ້ນ. ຂອງຂ້ອຍເຕັມພໍດີແລ້ວ. ຂອງເຈົ້າອັນຈັກຊຸດ? ໜຶ່ງມື້. ໂອ້ຍ ໜຶ່ງ ເນາະ ເບິ່ງ ຈັດໄປໃຫ້ ເບິ່ງແຖມນ້ຳ. ດົມເຮັດຫຍັງວະ? ເອີຍເນາະ ຄົນເຮົານີ້ກະດົມຫຍັງແປກໆເລີຍ ແຕ່ກໍບໍ່ແປກເດ້ເນາະ ແຄ່ເຊັດໂຕຕົວເອງພີ່ນ້ອງ. ຫາກະຊັກອີກໄດ໋ມື້ນີ້. ບໍ່ແມ່ນວ່າບໍ່ຊັກເດ້ພີ່ນ້ອງເອີຍ ຊັກໄດ໋. ຫອມກຸ້ມໆ ໃສ່ນ້ຳຢາປະຜ້ານຸ້ມຫຼາຍຊອງ. ບໍ່ພໍດອກນີ້. ພໍ ເປັນຫຍັງຊິບໍ່ພໍ? ເຈົ້າເອົາໄປຈັກຊຸດ ຫຼາຍໂພດບໍ່ຈັກ? ບໍ່ຫຼາຍ ຂ້ອຍຍັດໃສ່ອີກໄດ້. ຂ້ອຍຍັດໃສ່ອີກໄດ້. ເບິ່ງຊິເອົາເຂົ້າທາງໃນ. ອ້າວ ໄປທີ່ສາມີໃສ່ນີ້ແຫຼະ. ນີ້ ຂອງຂ້ອຍຍັງເຂົ້າໄດ້ຢູ່. ໜຶ່ງ ໜຶ່ງ ນີ້ ມື້ ຂອງເຈົ້າກໍນີ້ແກະອັນນີ້ອອກມາຍັງໃສ່ໄດ້ຢູ່ນີ້. ສອງມື້. ປິ່ນໜ້າຫາກ້ອງນີ້ ໂດຍ. ສະບາຍດີເດີພີ່ນ້ອງເດີ. ໂດຍ ຫາກໍມາແຕ່ວຽກເນາະ ບໍ່ໃຊ່ກໍມາແຕ່ 5 ໂມງໃຫ້ນ້ອງນ້ອຍ ມາຮອດພີ້ພໍດີ 6 7 ໂມງ. ມື້ທີສາມ ນີ້ເອົາໄປ ມື້ທີສີ່. ຊຸດນອນ ຊຸດຫຍັງ ຊຸດນອນໄວ້ຈັກຊຸດ? ຍັງເຫຼືອສົ້ງ ຈັກພໍບໍ່ພໍ ໃສ່ຕົວເກົ່າເອົາ ບໍ່ພໍກໍ ນີ້ ຍັງເຫຼືອສົ້ງຕົວໜຶ່ງ ມີສົ້ງນຸ່ງນອນ ເອົາມື້ໜຶ່ງ. ສົ້ງເຈ້ໆ ບໍ່? ສົ້ງນຸ່ງນອນ. ເສື້ອນຸ່ງນອນນີ້ກະ ມາຢູ່ນຳໝູ່ຫຼາຍຄົນບໍ່ໄດ້ເດ້. ເໝັນກຸ້ມເດ້ນະ ເພິ່ນເວົ້າໃສ່ຊ້ຳ. ດຽວເອົາສົ້ງກ່ອນ. ໄປ ໃຫ້ອັນບ່າວພາໄຊເພິ່ນຫາສົ້ງໄປຫຼິ້ນກ່ອນພີ່ນ້ອງ. ຍັງມີແຕ່ສົ້ງນອນ ສ່ວນຫຼາຍກໍເປັນເສື້ອພີ່ນ້ອງເອີຍ. ແຕ່ວ່າສາວເບວນີ້ຈັດເຕັມເດ້ ໄປສາມມື້ ແຕ່ເອົາໄປຫຼາຍຊຸດຢູ່. ຈັກຊຸດກໍນັບວ່າມາແລ້ວກໍລືມນັບແຕ່ເບິ່ງ. ໜຶ່ງ ເອົາແຕ່ຊຸດໄປຫຼິ້ນເດີພີ່ນ້ອງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຊຸດພີ່ນ້ອງເອີຍ. ຖ້າລວມຊຸດນອນກະເຈັດ ແປດ ແປດຊຸດພີ່ນ້ອງເອີຍ. ຂອງຂ້ອຍແປດຊຸດໄດ໋. ປາດໂທ້ ຊຸດໄປຫຼິ້ນຫົກ ຊຸດນອນສອງ. ມັນເບິດກັນບໍ່ ແລ້ວຢ້ານບໍ່ເບິດ. ລອງໃສ່ເບິ່ງກ່ອນ ຖ້າວ່າບໍ່ເບິດຂ້ອຍກໍຊິເອົາຂອງຂ້ອຍອອກ. ມັນນ້ອຍໆນີ້. ອັນນີ້ເອົາໄວ້ໃສ່ເສື້ອ ເສື້ອໃນ ສົ້ງໃນເຫາະ. ອຶບ ເດີ ໜຶ່ງ ເບິດຂ້ອຍວ່າ. ເອົ້າ ນີ້ເດ້ ນີ້ໆໆໆ. ແລ້ວເຈົ້າຄືບໍ່ຮີດ? ອ້າວ ນຶກວ່າເຈົ້າຊິເອົາໃສ່. ລືມ ໂອ້ຍ ລືມວ່າມີຕົວນີ້. ອຶບ ຢຸດ ຢຸດ ໃຈເຢັນໆ. ເອີຍ ນີ້ໃສ່ໄດ້ຕັ້ງ 10 ຊຸດພຸ້ນ. ໜຶ່ງ ພາບຈົບເດີ ຈົບດີ. ສອງ ໃສ່ບໍ່ຫຼາຍດອກ ພໍກັບຮູ້. ສົ້ງເອົາໄປຕົວດຽວອີ່ຫຼີຕິ? ເບິ່ງອີກກ່ອນ ບໍ່ມີ ຕົວນັ້ນບໍ່ໄດ້ຊື້. ໂອ້ຍ ໄປຫາສົ້ງມາ ໂອ້ຍ ສົ້ງກໍຕົວດຽວພີ່ນ້ອງເອີຍ. ໄປສາມມື້ເອົາສົ້ງໄປຕົວດຽວ ມັນບໍ່ຄື ເອົາມາໂລດ ສອງໂຕ ສາມໂຕ ຫາຄົນມາ. ເພິ່ນມາວຽກກໍຈະຄ່ຳໆຢູ່ເດພີ່ນ້ອງເອີຍ ເພິ່ນກໍບໍ່ໄດ້ຕຽມໄວ້ ມື້ຄືນເພິ່ນກໍບໍ່ໄດ້ຕຽມໄວ້ນີ້ແຫຼະ. ແຕ່ວ່າສາວເບວນີ້ບໍ່ໄດ້ໄປວຽກມື້ນີ້ ກໍຍ້ອນກໍຄືວ່າມ້ຽນເຮືອນແດ່ ແລ້ວກໍຢາກຊັກເຄື່ອງຊັກຂອງ ກຽມເຄື່ອງກຽມຂອງນີ້ແຫຼະພີ່ນ້ອງເອີຍ ກໍເລີຍບໍ່ໄດ້ໄປ ກໍເລີຍໃຫ້ບ່າວພາໄຊເພິ່ນໄປຜູ້ດຽວມື້ນີ້ກະ. ຫອບເຄື່ອງນີ້ບໍ່ໄດ້ແມ່ນວ່າຊິມາຢູ່ນຳເພິ່ນໄດ໋ພີ່ນ້ອງ ຊິໄປທ່ຽວພີ່ນ້ອງເອີຍ ໄປທ່ຽວປາກເຊລາວໃຕ້ພີ່ນ້ອງເອີຍ ສາມມື້ສອງຄືນ. ບໍ່ແມ່ນວ່າໄປກັນສອງຄົນພີ່ນ້ອງເອີຍ ໄປກັນມີຢູ່ປະມານ 10 ກວ່າຄົນພຸ້ນແຫຼະພີ່ນ້ອງ ກະໝູ່ໆຂອງທາງບ່າວພາໄຊພຸ້ນແຫຼະພີ່ນ້ອງເອີຍ. ໄປຫຼິ້ນພັກຜ່ອນຢ່ອນໃຈກ່ອນພີ່ນ້ອງເອີຍ. ໂອ້ ລືມຕົວນີ້ ບໍ່ໄດ້. ອຶບ ໃຫຍ່ ເຫັນບໍ່ ບ່າວຜູ້ໄຊ? ບໍ່ເຫັນສົ້ງ. ມີບໍ່? ບໍ່ໄດ້ຊັກແມ່ນບໍ່? ບໍ່ ບໍ່ແມ່ນວ່າບໍ່ຊັກ ບໍ່ມີສົ້ງ. ບໍ່ວ່າ ເບິດສ່ຳນີ້ ຢີນຂາຍາວຈະເບິດສ່ຳນີ້. ແມ່ນ ຍັງມີໂຕໜຶ່ງ. ຫາມາອີກໄປ. ອ້າວ ພໍແລ້ວ ຂອງຂ້ອຍນີ້. ໝັ້ນໃຈ? ແມ່ນ ເພາະວ່າມື້ອື່ນຕ້ອງໃສ່ໄປນຳໂຕໜຶ່ງ ມື້ອື່ນນີ້ເນາະ. ນີ້ໄດ້ຢູ່ ໄດ້ບໍ່ວະ? ໄດ້ ໄດ້ ເບິ່ງ ຢຸດ ນອນລົງ ນອນລົງ. ບໍ່ ເອົາແພໂຕອ່ອນມາໃສ່ ໂຕໜາຂຶ້ນເທິງ. ມັນສົ້ງມັນປຸ້ງຄືບາງຂ້າງດຽວ. ເບິ່ງ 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 ດຽວຂ້ອຍເຮັດໃຫ້. ອ້າວ ນີ້ກະກາງເກງໃນໂຕເດ້. ບໍ່ມີ. ຂໍໂທດນຳເດີພີ່ນ້ອງເດີ. ວ້າວ ບໍ່ມີ. ຊິປະຕົງເຕັງຫາບໍ່? ອ້າວ ເບິ່ງຮີດກ່ອນ. ສາວເບວເຕັມຟາກໜຶ່ງແຫຼະ. ຖ້າກ້ານີ້ຍັງໃສ່ໄດ້ອີກ ຜ້າຂົນໜູໂຕ. ບໍ່ ຢຸດໆ ດຽວ ພໍດີເລີຍ. ຍັງເຫຼືອກ່ອງເຄື່ອງສຳອາງຂ້ອຍໃດ໋ ແຕ່ວ່າເປັນຖົງຂ້ອຍຈັດໃສ່ແລ້ວ ມີແຕ່ວ່າມື້ອື່ນຂ້ອຍຈະເອົາມາ. ບໍ່ໄດ້ຖືມານຳ ເພາະວ່າເຄື່ອງແຕ່ງໜ້າອີ່ຫຍັງກະຂອງສຳຄັນຢູ່ນັ້ນເບິດເລີຍ ເພາະວ່າມື້ເຊົ້າແຕ່ງໜ້າກະຊິໄດ້ຈົກເອົາໃນນັ້ນອອກມາເດ້ພີ່ນ້ອງ. ບໍ່ໄດ້ແບ່ງໄວ້ເດ້. ເອົາໄວ້ກ່ອນ ລືມລູກຊີ້ນ. ລູກຊີ້ນສຸກແລ້ວບໍ່? ຫິວເຂົ້າເລີຍເດ້. ມື້ນີ້ສາວເບວກິນເຂົ້າຄາບດຽວເບິດມື້ມື້ນີ້ພີ່ນ້ອງເອີຍ. ສ່ວນຫຼາຍຢູ່ເຮືອນກໍບໍ່ສູ້ໄດ້ກິນເຂົ້າຊ້ຳ ເອົາໄປເອົາມາ. ໄປ ມັນມີການເຮັດອົບລູກຊີ້ນທຳດອກ. ລືມປີ້ງ. ກິນອະໄລງ່າຍໆ. ຊິເດີ ໄດ້ແລ້ວບໍ່? ລືມປີ້ງ. ອ້າວ ໄໝ້ບໍ່? ໃຊ່ ໄໝ້ບໍ່? ກອບນອກນຸ້ມໃນນະ. ກອບຂ້າງໜຶ່ງ. ຫິວເຂົ້າ ເນາະ. ເຫຼືອອັນເບິດບໍ່? ຍັງຄາວຢູ່ຂ້າງນີ້ ທຳອອກມາກ່ອນ. ມາຊິມແດ່. ມັນຄາວ. ຊິມແດ່ເລີຍ. ຍັງຄາວຢູ່ເລີຍພີ່ນ້ອງ. ມີລູກຊີ້ນປາ ລູກຊີ້ນໝູ ໝູຫຼືງົວວະ? ລູກຊີ້ນຫຍັງ ບ່າວປາໄຊ ໂຕນີ້ ໂຕກົມໆນີ້? ລູກຊີ້ນ ລູກຊີ້ນນັ້ນລະ. ບໍ່ ຊີ້ນຫຍັງ ຫຼືວ່າ ບໍ່ຮູ້ ໝູກໍບໍ່ຮູ້. ພີ່ມາ. ມີແຕ່ລູກຊີ້ນປາ ລູກຊີ້ນ ໜ້າຈະເປັນໝູນີ້ແຫຼະພີ່ນ້ອງເອີຍ ກັບຮອດດອກເຫຼືອງ ໄສ້ກອກເຫຼືອງ ແລ້ວກະນ້ຳຈິ້ມຕຸກໜຶ່ງພີ່ນ້ອງເອີຍ ແລ້ວກະມີກະຫຼ່ຳ ຊື້ກະຫຼ່ຳຫົວໜ້ອຍເອົາມາພີ່ນ້ອງ ປາດໄດ້ເຕັມກະຊາມ. ມາພີ້ກ່ອນກໍໄດ້. ໄປ ໄປ ຖ້າລູກຊີ້ນຮອດດອກສຸກໄປແຫຼະພີ່ນ້ອງເອີຍ. ມັນເປັນແນວຢາກເອົາໄປພຸ້ນ ເດ ມື້ນີ້ຍັງອຸປະກອນນີ້ ນີ້ໂດຣນ ໝູ່ກໍໃຫ້ເອົາໂດຣນໄປບິນນີ້ເດີ ວ່າຊັ້ນ. ເອົາໄປ ຕຽມພ້ອມພີ່ນ້ອງເອີຍ ມີໂດຣນ ມີເຄື່ອງອຸປະກອນນັ້ນອີກ. ຕັ້ງໄວ້ ຕັ້ງໄວ້ ເອົາ ລວມກັນໜ້ອຍໜຶ່ງພີ່ນ້ອງເນາະ. ບອກເພິ່ນແລ້ວບໍ່ ຊິໄປໃສ? ໂດຍ ບອກເພິ່ນແລ້ວ. ໄປໃສ ກຸງເທບ? ບໍ່ແມ່ນ. ຍັງໃສ ອຸດອນ? ບໍ່ແມ່ນ. ສີສະເກດ? ໂອ້ຍ ໄກແລ້ວ ເຈົ້າຊິໄປຮອດໄທແລ້ວບັດນີ້ ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ກໍຄືບ່າວປາໄຊກັບສາວເບວກໍຄືຈະໄດ້ໄປທ່ຽວຢູ່ທີ່ປາກເຊເດີພີ່ນ້ອງເດີ ປາກເຊລາວໃຕ້ແຫຼະພີ່ນ້ອງເອີຍ. ໄປພັກຜ່ອນ 3 ມື້ 2 ຄືນ ຫຼັງຈາກທີ່ລຸຍວຽກຕາກແດດຕາກຝົນຕາກລົມມາ ໜ້າແຫຼ້ໜ້າດຳເບິດມື້ພີ່ນ້ອງເອີຍ. ໃຫ້ລາງວັນຕົວເອງແດ່. ເພາະວ່າສາວເບວກໍບໍ່ເຄີຍໄປທ່ຽວຫັ້ນນະ ເຄີຍແຕ່ແບບໄປຝຶກງານເລັກໆນ້ອຍໆຫັ້ນນະພີ່ນ້ອງເອີຍ. ແຕ່ຖ້າວ່າໄປທ່ຽວຈິງຈັງນີ້ບໍ່ເຄີຍຈັກເທື່ອ ຢູ່ປາກເຊນີ້ກະ ບ້ານເມືອງເພິ່ນກໍຄືຊິງາມເຕີບໜຶ່ງແຫຼະພີ່ນ້ອງເອີຍ ເພາະວ່າເຫັນໃນເພິ່ນລົງໃນຕິກຕັອກ ໃນເຟສ ພວກເປັນນ້ຳຕົກ ນ້ຳຕາດ ໂດຍ ແຫຼ່ງທ່ອງທ່ຽວເພິ່ນກໍຫຼາຍ ງາມພີ່ນ້ອງເອີຍ. ແມ່ນ. ປາກເຊລາວໃຕ້. ໄປລອງເບິ່ງ ໄປພັກຜ່ອນກ່ອນພີ່ນ້ອງເນາະ. ໂດຍ. ເພາະວ່າມັນກະຍັງບໍ່ເຄີຍໄປຈັກເທື່ອນະ ແຕ່ເກີດມາແບບໄປພັກຜ່ອນ ແບບໄປຫຼິ້ນ ນັດກັນທຣິບນີ້ຕັ້ງແຕ່ ມ.7 ພຸ້ນພີ່ນ້ອງ ແຕ່ນ້ອງບັດໄຊຢູ່ ມ.7 ກັບໝູ່ ແມ່ນ ນັດກັນວ່າຄັນຮຽນຈົບນີ້ໄປທ່ຽວເນາະ ວ່າຊັ້ນຊີ້ ຈົນຈົບມາ 3-4 ປີແລ້ວພີ່ນ້ອງເນາະ ຍັງບໍ່ໄດ້ພາກັນໄປ. ບໍ່ໄດ້ພາ ນີ້ກໍໝູ່ຄູ່ຊວນວ່າໄປທ່ຽວ ທີແລກວ່າຊິໄປທ່ຽວ ກໍພາກັນໄປຫຼິ້ນໃກ້ໆນີ້ ໄປຈັກມື້ໜຶ່ງສອງມື້ແລ້ວມາວ່າ. ໂດຍ. ໄປກັບນະ ທີແລກວ່າຊິໄປກັບ ໄປຫຼິ້ນແຖວແກ່ງກະບອກກະເບົາ ຄືວ່າແຖວທ່າແຂກນີ້ນະ ໄປກັບ ຢ້ານບໍ່ມ່ວນວ່າ ຄັນກະເທີນໄປແລ້ວໄປໃຫ້ສຸດຊະວ່າຊັ້ນ ໄປຫຼິ້ນແບບ ຈອຍຈັກສອງສາມມື້ວ່າ. ໂດຍ. ນັດກັນຊວນກັນ ກໍເລີຍວ່າຕັດສິນໃຈແບບປຸບປັບເລີຍນະພີ່ນ້ອງເນາະ ແບບບໍ່ໄດ້ນັດໝາຍເປັນອັນນັ້ນໃດ ຫາກໍນັດຫວ່າງວັນທີ 20 ປາຍນີ້ ຫວ່າງວັນທີ 28 27 ນີ້ນະ 27 28 ນີ້ ຫວ່າງອາທິດກ່ອນນີ້ ນັດປຸບໄປປັບເລີຍພີ່ນ້ອງເອີຍ. ເພາະວ່າເຮົານັດກັນແຕ່ດົນໆແລ້ວ ມັນບໍ່ໄດ້ໄປຈັກເທື່ອ ອັນນີ້ແບບປຸບປັບເລີຍນະ ຊວນກັນຫຼິ້ນໆຊື່ໆ ໄປແລ້ວ ພໍໄດ້ໄປອີ່ຫຼີເນາະ. ເວົ້າກັນຫຼິ້ນໆ ໄດ້ໄປເສີຍເນາະ. ເພາະວ່າຄັນເຮົາບໍ່ໄປຕອນນີ້ ໂອກາດມັນບໍ່ມີບ່ອຍໆ ເພິ່ນວ່າພີ່ນ້ອງເນາະ. ແມ່ນ ຄືເພື່ອເຮົາຊິນັດໝູ່ນັດພວກໄດ້ນີ້ ມັນບໍ່ແມ່ນງ່າຍພີ່ນ້ອງເນາະ. ຄືທຸກມື້ນີ້ກໍຕ່າງຄົນກໍຕ່າງສ້າງ ຕ່າງຫາເງິນ ແມ່ນ ຕ່າງຄົນກໍຕ່າງຫາເງິນ ຕ່າງຄົນຫາເງິນ ແມ່ນ ສ້າງໂຕເຮົາແຫຼະພີ່ນ້ອງເອີຍ. ແຕ່ລະຄົນກໍ ດົນໆຊິໄດ້ ໄປລາວ ແມ່ນ ພີ່ນ້ອງເອີຍ ໃຫຍ່ມາແລ້ວກໍແບບຫຼາຍຢ່າງຫັ້ນແຫຼະພີ່ນ້ອງເອີຍ. ຄືນ້ອງບັດໄຊກໍທຸກມື້ນີ້ແທບຊິບໍ່ໄດ້ໄປຫຼິ້ນນຳໝູ່ນຳຄູ່ເລີຍ ມີແຕ່ຄ່ຳມານອນ ຕື່ນມາໄປວຽກ ຄ່ຳມານອນ ພີ່ນ້ອງເອີຍ. ອັນນີ້ກໍເລີຍວ່າມີໂອກາດຮອດມື້ມັນວ່າຊັ້ນຊະພີ່ນ້ອງເນາະ ຮອດມື້ມັນ ຄືນ້ອງບັດໄຊເຊື່ອໄດ້ວ່າທຸກສິ່ງທຸກຢ່າງມັນມີເວລາຂອງມັນພີ່ນ້ອງເນາະ. ໂດຍ. ຖ້າຫາກວ່າມັນຮອດມື້ມັນ ມັນກະຊິມາເອງ ມັນກະຊິອັນນັ້ນເອງພີ່ນ້ອງເນາະ. ອັນນີ້ກໍຄືກັນພີ່ນ້ອງເອີຍ ເຮົານັດກັນຕັ້ງແຕ່ພຸ້ນແຫຼະ ບໍ່ໄດ້ໄປຈັກເທື່ອ ບາດນີ້ເຮົານັດກັນ ບາດນີ້ບັດຊິໄດ້ໄປ ບໍ່ປຸບປັບໂລດ. ກໍຟັງເບິ່ງມື້ອື່ນພີ່ນ້ອງ ຄັນບໍ່ມີຫຍັງຜິດພາດກໍມື້ອື່ນນີ້ແຫຼະ ວັນສຸກພີ່ນ້ອງເນາະ. ໂດຍ. ນັດກັນວ່າວັນສຸກນີ້ໄປພີ່ນ້ອງເນາະ ເພື່ອຮອດປາກເຊ ກໍຄັນບໍ່ມີຫຍັງຜິດພາດກໍປະມານຕອນທ່ຽງ ປະມານຂີ່ລົດປະມານ 4 ຊົ່ວໂມງຮອດພີ່ນ້ອງເນາະ. ເຮົາອອກລົດປະມານຈັກໂມງກໍ ຈື່ບໍ່? ປະມານ 6 ໂມງ 7 ໂມງນີ້ແຫຼະ ຄັນມັນຊິບໍ່ມີໃຜສາຕື່ນສວຍ. ຄັນມັນຊິຕົງ ເພາະວ່ານັດກັນນະ 6 ໂມງວ່າຊັ້ນ 6 ໂມງເຄິ່ງວ່າຊັ້ນ ໃຫ້ເຫັນໜ້າຢູ່ພຸ້ນແຫຼະ ຮ້ານໝູ່ພີ່ນ້ອງເອີຍ. ໄປແຕ່ເຊົ້າກໍດີຄືກັນນະພີ່ນ້ອງເອີຍ ເພາະວ່າການເດີນທາງນີ້ກໍໃຊ້ເວລາກໍ 4 ຊົ່ວໂມງບໍ? ແມ່ນ ປະມານນັ້ນ. ແມ່ນ ເພາະວ່າສາວເບວໄປຕອນນັ້ນກໍຕື່ນຕັ້ງແຕ່ 5 ໂມງ ໄປຝຶກງານຕອນນັ້ນ ພາກັນຂຶ້ນລົດປະມານ 7 ໂມງເລີຍພີ່ນ້ອງເອີຍ. ຂໍໂທດຂໍອະໄພນຳພີ່ນ້ອງ ນັ່ງບໍ່ງາມ ເມື່ອຍພີ່ນ້ອງ ໄປວຽກເບິດມື້ນີ້. ໂດຍ. ກັບມາຂັບລົດຂັບລາພີ່ນ້ອງເນາະ. ເອົາ ມີແຕ່ວ່າມື້ອື່ນພຸ້ນແຫຼະ ບາດນີ້ຖ້າຕິດຕາມເບິ່ງ ກໍຊິຖ່າຍຄລິບໃຫ້ FC ເບິ່ງຢູ່ພີ່ນ້ອງເນາະ. ໂດຍ. ດຽວຊິເອົາໂດຣນໄປບິນໃຫ້ເບິ່ງ ບ່ອນໃດຊິແບບງາມໆ ບິນໃຫ້ FC ເບິ່ງນຳກັນພີ່ນ້ອງເນາະ. ໂດຍ. ຊິໃຊ້ໂດຣນທີ່ເພິ່ນຝາກມາ ເພາະວ່າຜູ້ທີ່ເພິ່ນຝາກມາ ເພິ່ນກໍຢາກໃຫ້ນ້ອງບັດໄຊໃຊ້ຖ່າຍຄລິບ ແບບວ່າໃຫ້ມັນເຫັນມຸມງາມໆຫັ້ນນະພີ່ນ້ອງເນາະ. ພໍດີແຫຼະ ໂອກາດນີ້ນ້ອງບັດໄຊ ໂອກາດໄປທ່ຽວພີ່ນ້ອງເອີຍ ກະຊິໄປບິນໂດຣນນ້ຳຕົກຕາດນັ້ນນີ້ ຄັນວ່າມັນບິນໄດ້ພີ່ນ້ອງ ຄັນບໍ່ເປັນຫຍັງເນາະ. ໂດຍ. ບິນໃຫ້ FC ເບິ່ງ ກັບຖ່າຍ ເຮົາກໍຊິຖ່າຍຄລິບໃຫ້ FC ເບິ່ງຢູ່ ເວລາໄປຕາດນັ້ນຕາດນີ້ພີ່ນ້ອງເນາະ. ດຽວແຈ້ງບອກ FC ຫັ້ນແຫຼະພີ່ນ້ອງເນາະ ເພາະວ່ານ້ອງນ້ອຍນ້ອງຫຍັງເພິ່ນ ນ້ອງບັດໄຊກໍບອກເບິດແລ້ວ. ບອກເພິ່ນແລ້ວບໍ່? ແມ່ນ ບອກເບິດແລ້ວ. ພໍ່ຊ່າງກໍວ່າ ໂດຍ ໄປຫຼິ້ນປາກເຊກ່ອນ ວ່າຈັກ 3 ມື້ພີ່ນ້ອງເນາະ. ໂດຍ ໂດຍ. ຂໍພັກຜ່ອນ ກັບມາບັດນີ້ລຸຍງານ ລຸຍເຕັມທີ່ບັດນີ້. ເພາະວ່າ ອາດຈະບໍ່ໄດ້ພັກເລີຍ ຖ້າກັບມານີ້ພີ່ນ້ອງເອີຍ ອາດຈະລຸຍແບບສຸດໆເລີຍແຫຼະພີ່ນ້ອງເອີຍ ເພາະວ່າເດືອນ 4 ຫວ່າງກ່ອນກໍຄືແບບພັກຫຼາຍແຮງພີ່ນ້ອງເອີຍ. ເວົ້າງ່າຍໆກໍຄືມັນກໍຂາດລາຍໄດ້ຫັ້ນແຫຼະພີ່ນ້ອງເອີຍ. ອີກຢ່າງສາວເບວກໍຢູທູບມືໃໝ່ແດ່ ລາຍໄດ້ກໍອາດຈະແບບບໍ່ໄດ້ຫຼາຍຄືໝູ່ຄືຄູ່ຫັ້ນນະພີ່ນ້ອງ. ແທບຊິບໍ່ໄດ້ເລີຍແຫຼະ. ແມ່ນ ແທບຊິບໍ່ໄດ້ເລີຍແຫຼະພີ່ນ້ອງເອີຍ. ນອກຈາກວ່າ ມີແຕ່ລາຍຈ່າຍ. ແມ່ນ. ເດືອນນີ້ນີ້ ໂອ້ ແຮງຫຼາຍ ຖືວ່າຫຼາຍພີ່ນ້ອງເນາະ ຕັ້ງແຕ່ຊ່ວງບຸນສົງການມາ. ແມ່ນ ຖ້າບໍ່ພັກກໍບໍ່ຄື ຈັກໜ້ອຍນີ້ກໍບຸນບ້ານນີ້ ນີ້ບຸນບັ້ງໄຟນີ້ ວັນທີ 9 ວັນທີ 10 ເດືອນ 5 ນີ້ພີ່ນ້ອງເນາະ. ມື້ອື່ນນີ້ກໍວັນພະອີກ ວັນສິນອີກເດ້ນີ້. ວັນສິນນີ້ບໍ? ໂອ້ ບໍ່ໄດ້ລົງຫໍຊ້ຳເດ້. ຈູດອັນນັ້ນ ໄປຊະເນາະ ມີແຕ່ຈຶ່ງວ່າກັນມື້ອື່ນ. ໂອ້ ພີ່ນ້ອງເນາະ ໂຕກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ແມ່ນ ບ່າວໄຊເພິ່ນມາວຽກກໍເມື່ອຍໆນີ້ແຫຼະ ມື້ນີ້ກໍ ນອນແຫຼະພີ່ນ້ອງເອີຍເນາະ. ແມ່ນ ເຮົາກໍ 7-8 ໂມງຊັ້ນນີ້ ເລີ່ມເມື່ອຍ ຫາບນ້ຳນອນກ່ອນພີ່ນ້ອງເອີຍ. ແມ່ນ ດຽວຈັ່ງວ່າກັນເດີພີ່ນ້ອງເດີ. ໄປ ໄປ ສຳລັບຄລິບນີ້ ສາວເວວຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີ ໂດຍ ພີ່ນ້ອງເດີ. ສຳລັບຄລິບນີ້ລາແລ້ວ ສະບາຍດີ ສະບາຍດີ ສະບາຍດີ. ໄປ ໄປ.